ສະບາຍດີທ່ານຜູ້ຊົມ ເປັນຈັ່ງໃດ ສະບາຍດີກັນຫຼືບໍ່ເນາະ? ໃນຄລິບນີ້ເຮົາຈະມາເວົ້າກ່ຽວກັບຜະລິດຕະພັນອາຫານເສີມ. ຫຼາຍຄົນເຄີຍເປັນບໍ່ວ່າເວລາເຮັດວຽກເຮັດງານມາ ຈະຮູ້ສຶກເມື່ອຍໆ ເພຍໆເນາະ, ຮ່າງກາຍບໍ່ອຳນວຍ, ໂດຍສະເພາະແມ່ນແມ່ຄ້າຊາວຂາຍ ຫຼືວ່າພວກພະນັກງານລັດ ຫຼືເອກະຊົນທີ່ວ່າຢູ່ໃນຫ້ອງ ຢູ່ໃນໜ້າຈໍຄອມດົນເກີນໄປເນາະ. ຫຼືເວລາເຮົາເຮັດວຽກໜັກ ຫຼືວ່າແບບວ່າພັກຜ່ອນບໍ່ພຽງພໍ ກໍຈະເກີດອາການເມື່ອຍ ອາການເພຍ. ແຕ່ວ່າໃນມື້ນີ້ບັນຫາຕ່າງໆຈະໝົດໄປ ພຽງແຕ່ມີຜະລິດຕະພັນບົກຄາເລັກໂຕນີ້ເນາະ ສີເຫຼືອງໆ. ໂຕນີ້ເປັນຜະລິດຕະພັນທີ່ເປັນເມັດຟູລະລາຍໃນນ້ຳເນາະ, ອິມພອດມາຈາກປະເທດຫວຽດນາມກັນເລີຍທີດຽວເນາະ. ໂຕນີ້ວິທີກິນຂອງເພິ່ນກໍງ່າຍແສນງ່າຍ ແລ້ວກໍລົດຊາດກໍແຊບອີກ, ເດັກນ້ອຍກໍກິນໄດ້ ຜູ້ໃຫຍ່ກໍກິນດີເນາະ. ທີ່ສຳຄັນຕົວຂອງບົກຄາເລັກໂຕນີ້ເນາະ ຈະມີສັບພະຄຸນທີ່ຫຼາກຫຼາຍ, ເຊິ່ງນອກຈາກຈະແກ້ບັນຫາອາການເມື່ອຍການເພຍໃຫ້ກັບໜຸ່ມໆສາວໆ ຫຼືວ່າໄວກາງຄົນ ໄວສູງອາຍຸ ຫຼືວ່າເດັກນ້ອຍແລ້ວເນາະ, ກໍຍັງຊ່ວຍໃນການບຳລຸງຜິວພັນນຳອີກ ແລະ ຍັງຊ່ວຍເຮັດໃຫ້ເສັ້ນຜົມເຮົາ ຮາກຜົມເຮົາແຂງແຮງ ເນື່ອງຈາກຕົວຂອງບົກຄາເລັກໂຕນີ້ແຫຼະ ຈະມີໄບໂອຕິນທີ່ຊ່ວຍບຳລຸງເສັ້ນຜົມໃຫ້ກັບທ່ານນຳເນາະ. ມັນຈະມີວິຕາມິນທີ່ຫຼາກຫຼາຍ, ເຊິ່ງນອກຈາກວິຕາມິນຊີທີ່ຢູ່ໃນຕົວຂອງບົກຄາເລັກ ກໍຈະມີວິຕາມິນ B1 B2 B3 B5 B6 ເນາະ, ມີຫຼາຍບີກັນເລີຍທີດຽວເນາະ. ສ່ວນໂຕນີ້ ຜະລິດຕະພັນໂຕນີ້ນີ້ ຈະມີລົດຊາດທີ່ວ່າຄືກັນກັບນ້ຳໝາກກ້ຽງ, ຮູບຊົງມັນເປັນສີເຫຼືອງໆ ແນ່ນອນມັນຕ້ອງລົດຊາດຄືກັບນ້ຳໝາກກ້ຽງເນາະ. ເຊິ່ງວິທີກິນຂອງເພິ່ນກໍແສນງ່າຍດາຍ, ກໍຄືເອົາເມັດໜຶ່ງລະລາຍໃສ່ກັບນ້ຳ 100 ຫາ 150 ມິນລີລິດ, ຈະເປັນນ້ຳອຸນຫະພູມທຳມະດາກໍໄດ້ ຫຼືນ້ຳເຢັນ, ແຕ່ວ່າພິທີກອນບອກໄວ້ເລີຍວ່າຢາກໃຫ້ແຊບແທ້ໆ ແມ່ນຕ້ອງນ້ຳເຢັນເລີຍ. ຄືປຸ້ມປຸ້ຍກໍເປັນຄົນໜຶ່ງທີ່ວ່າເຮັດວຽກຕະຫຼອດຢູ່ແລ້ວ, ເຮັດວຽກປະຈຳ, ເຮັດວຽກຕອນແລງ ລົງບອກລົງບູດອີ່ຫຍັງຈັ່ງຊີ້, ອາກາດຮ້ອນບໍ່ຊີ້ ກໍຕ້ອງການຕົວຊ່ວຍດີໆແບບນີ້ແຫຼະເນາະ, ເປັນຜະລິດຕະພັນອາຫານເສີມແບບນີ້ແຫຼະ, ແບບຖືກໃຈກັນຂະໜາດເລີຍເນາະໂຕນີ້. ວິທີກິນແມ່ນເອົາໃສ່ນ້ຳ ຄືປຸ້ມປຸ້ຍບອກເນາະ, ນ້ຳເຢັນໄດ້ຮັບປະສິດທິຜົນຫຼາຍທີ່ສຸດເນາະ, ນ້ຳເຢັນລົດຊາດແຊບນຳອີກ ຫຼືເອົາສີ່ເມັດໃສ່ກັບນ້ຳດື່ມຫົວເສືອໜຶ່ງຕຸກໃຫຍ່ໆ ປະໄວ້ໃນຕູ້ເຢັນໂລດ, ເວລາເລີກວຽກເລີກງານໄປຈະໄດ້ແບບວ່າ ໂອ້ຍ ເຕີມພະລັງຮ່າງກາຍກັນແດ່ໜ້ອຍໜຶ່ງເນາະ, ດື່ມນ້ຳບົກຄາເລັກໄປໜຶ່ງຈອກ ບອກໄວ້ເລີຍວ່າສົດຊື່ນ. ຂໍຝາກອີກໂຕນີ້ເດີເນາະ, ເປັນຜະລິດຕະພັນອາຫານເສີມເໝາະສຳລັບທຸກເພດທຸກໄວ. ລືມບອກອີກຕື່ມໂຕໜຶ່ງເນາະ, ເດັກນ້ອຍກໍກິນໄດ້ຄືກັນ, ເດັກນ້ອຍ 2 ປີຂຶ້ນໄປສາມາດກິນບົກຄາເລັກໄດ້, ແມ່ມານກໍກິນໄດ້ ເພື່ອເສີມສ້າງວິຕາມິນຊີໃຫ້ກັບເດັກນ້ອຍຢູ່ໃນຄັນເນາະ. ເດັກນ້ອຍບໍ່ມັກກິນເຂົ້າຊີ້, ຜູ້ໃດມີລູກມີຫຼານບໍ່ມັກກິນເຂົ້າ, ເບື່ອອາຫານ, ບໍ່ມັກກິນຜັກຈັ່ງຊີ້ເນາະ, ກໍເອົາໂຕນີ້ໄປເປັນໂຕເສີມໃຫ້, ເປັນວິຕາມິນທີ່ເສີມໃຫ້ເນາະ. ຂໍຝາກອີກເດີເນາະ, ຕົວບົກຄາເລັກໂຕນີ້ສີເຫຼືອງແບບນີ້, ຜູ້ໃດສົນໃຈສາມາດໂທສັ່ງຊື້ໄດ້ ຫຼືແຊັດຫາເຮົາທາງເພຈເຮົາເລີຍເນາະ, ອິນບັອກຫາກັນກໍໄດ້ເນາະ, ແລ້ວເຮົາຈະຕິດຕໍ່ກັບໄປເນາະ. ສຳລັບຄລິບໜ້າຈະເປັນໂຕໃດນັ້ນ ດຽວຕິດຕາມໄດ້ຕາມເພຈເດີ. ສຳລັບມື້ນີ້ຂໍໂຕລາໄປກ່ອນ, ບາຍບາຍ.